ພ້ອມດຽວກັນນັ້ນ, ບັນດາອົງການປົກຄອງແຂວງ ແລະ ບັນດາບໍລິສັດກໍໄດ້ນຳເອົາເງິນສົດ ພ້ອມດ້ວຍເຄື່ອງບໍລິໂພກ ມາມອບໃຫ້ຄະນະຮັບຜິດຊອບກອງປະຊຸມ ຕາງໜ້າຮັບໂດຍສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ. ພາກສ່ວນທີ່ນຳເອົາເງິນມາມອບໃຫ້ໃນຄັ້ງນີ້ປະກອບມີ ບໍລິສັດລາວກຣີນ ດີເວີລົບເມັນ ຈຳກັດຜູ້ດຽວ ມອບເງິນສົດຈຳນວນ 2 ຕື້ກີບ, ໃຫ້ກຽດມອບໂດຍທ່ານ ຄຳເພັດ ພີລາວົງ ຜູ້ອຳນວຍການບໍລິສັດລາວກຣີນ ດີເວີລົບເມັນ ຈຳກັດຜູ້ດຽວ. ບໍລິສັດ PSL ກຣຸບ ມອບເງິນ 1 ຕື້ 200 ລ້ານກີບ, ມອບໂດຍທ່ານນາງ ເທບພະລັກ ຄຳວິສອນ ຜູ້ອຳນວຍການບໍລິສັດ VSL ກຣຸບ. ບໍລິສັດລາວສະແຕນດາດ ຄອນໂທຣ ຈຳກັດ ມອບເງິນ 1 ຕື້ກີບ, ມອບໂດຍທ່ານ ອຸທັນ ໄຕລິດທິ ປະທານບໍລິສັດລາວສະແຕນດາດ ຄອນໂທຣ ຈຳກັດ. ທະນາຄານພັດທະນາມະຫາຊົນ ມອບເງິນສົດ 1 ຕື້ກີບ, ຕາງໜ້າມອບໂດຍທ່ານ ວິໄລ ສີພະພອນ ປະທານສະພາບໍລິຫານທະນາຄານພັດທະນາມະຫາຊົນ. ສ່ວນໃນຕອນບ່າຍ, ສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ ຕາງໜ້າໃຫ້ແກ່ທາງຄະນະຮັບຜິດຊອບກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ຮັບເງິນອຸດໜູນຈາກທາງອົງການປົກຄອງນະຄອນຫຼວງວຽງຈັນ ມູນຄ່າ 220 ລ້ານກີບ. ແຂວງຄຳມ່ວນ ມອບເຄື່ອງບໍລິໂພກ ແລະ ເງິນສົດ 213 ລ້ານກີບ. ບໍລິສັດໄຊເສດຖາ ມູນຄ່າ 200 ລ້ານກີບ. ແຂວງບໍລິຄຳໄຊ 100 ລ້ານກີບ. ແຂວງບໍ່ແກ້ວ 70 ລ້ານກີບ. ແຂວງຫົວພັນ 50 ລ້ານກີບ. ການມອບເງິນ ແລະ ເຄື່ອງອຸປະຖຳໃນຄັ້ງນີ້ ແມ່ນເປັນການສະແດງເຖິງຄວາມຮັບຜິດຊອບຕໍ່ພາລະກິດຂອງພັກ ແລະ ປະເທດຊາດ, ພ້ອມທັງເປັນການສ້າງຂະບວນການເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີເນື້ອໃນ ແລະ ມີຜົນສຳເລັດ. ໃນໂອກາດນີ້, ຄະນະຮັບຜິດຊອບໄດ້ຕາງໜ້າໃຫ້ແກ່ພັກ, ລັດຖະບານ ສະແດງຄວາມຂອບໃຈຕໍ່ພາກສ່ວນທີ່ເຫັນໄດ້ເຖິງຄວາມສຳຄັນໃນການປະກອບສ່ວນເຮັດໃຫ້ບັ້ນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກດຳເນີນໄປໄດ້ດ້ວຍດີ.